ມາຢ້ຽມຢາມສວນທຸລຽນພີ່ນ້ອງເນາະ ເພາະວ່າແຕ່ກ່ອນກະ ບ່າວກູກະຢູ່ສວນທຸລຽນນີ້ແຫຼະພີ່ນ້ອງເອີຍເນາະ ເປັນເດັກສວນທຸລຽນ ແຕ່ວ່າບໍ່ແມ່ນຂອງບ່າວກູເນາະພີ່ນ້ອງເນາະ ເປັນຂອງລຸງຂອງປ້າເນາະພີ່ນ້ອງເນາະ. ແຕ່ປີກາຍນີ້ສ່ຳນີ້ເນາະພີ່ນ້ອງ ໄດ້ກິນແລ້ວພີ່ນ້ອງເອີຍ ກໍໄດ້ກິນແລ້ວ. ປີນີ້ນີ້ບໍ່ທັນໄດ້ເຫັນຜົນຈັກໜ່ວຍພີ່ນ້ອງເອີຍ. ເບິ່ງໝາກທຸລຽນໃຫຍ່ ປູ ກໍຕ່ຳແລ້ວ 5 ໂລນີ້ ໃນສວນນີ້ປະມານຢູ່ 300 ປາຍຕົ້ນເນາະພີ່ນ້ອງເນາະ. ມີໂຕຕາຍແດ່ ເພິ່ນກໍເສີມມາໃສ່ເນາະພີ່ນ້ອງເນາະ. ຫຼັກໆກໍແມ່ນທຸລຽນອັນພື້ນບ້ານເຮົານີ້ແຫຼະພີ່ນ້ອງ ມີຢາຍປລິກ ພໍເບິ່ງໃໝ່ໆ ໜັງ ອູ້ ສຸກແລ້ວນີ້. ຕົ້ນທຸລຽນໝອນທອງເນາະພີ່ນ້ອງເນາະ ໜ່ວຍໃຫຍ່ໃຫຍ່ພີ່ນ້ອງ ເຫັນບໍ່ນີ້? ບໍ່ຕ່ຳ ໃຫຍ່ສຸດກໍປະມານ 8 ໂລ. ເຈີແລ້ວພີ່ນ້ອງ ເຈີແລ້ວ ນີ້ໆ ອາຍະ ວ້າວ ໄດ້ກິນບໍ່ເດ້ໜ່ວຍນີ້ນີ້. ຈຸ້ຍ ມາແລ້ວ ມາແລ້ວພີ່ນ້ອງເອີຍ ນີ້ໜ່ວຍໜຶ່ງນີ້ ເຮີ້ຍ ຈຸ້ຍ ແມ່ນ ໜ່ວຍທີສອງ ໝານໆ ພີ່ນ້ອງເອີຍ ນີ້ໆໆ ຈຸ້ຍ ຈຸ້ຍ ໂອ້ໂຫ ມາມື້ແລກແຮງມາເລີຍພີ່ນ້ອງເອີຍ ນີ້ສອງໜ່ວຍ ພີ່ນ້ອງເອີຍ ມາມື້ແລກ ບອຍ ມາມື້ແລກມາເລີຍ ນີ້ໆ ມາ ບາດນີ້ພີ່ນ້ອງເອີຍ ກະມາຢູ່ສວນທຸລຽນເດີພີ່ນ້ອງເດີ. ໃນຮອບຫຼາຍປີເນາະພີ່ນ້ອງເນາະ ທາງບ່າວໂກເອງກະບໍ່ໄດ້ມາສວນພີ່ນ້ອງເອີຍ. ເວົ້າມາຢູ່ນີ້ກະຂົນລຸກພີ່ນ້ອງເອີຍ ເພາະວ່າບໍ່ໄດ້ມາສວນທຸລຽນນີ້ກະຢາກວ່າປີກວ່າແຫຼະ ບໍ່ໄດ້ເຂົ້າມາຫຼິ້ນມາຢ້ຽມມາຢາມທາງນີ້ເນາະພີ່ນ້ອງເນາະ. ມື້ນີ້ພີ່ນ້ອງເອີຍ ບ່າວໂກມາສວນທຸລຽນເດີພີ່ນ້ອງເດີ. ສະພາບອັນທາງໃນເນາະ ອັນທາງໃນເຮືອນເນາະພີ່ນ້ອງເນາະ ພີ້ແຫຼະ. ແຕ່ກ່ອນນີ້ນອນຢູ່ເທິງພຸ້ນເດ້ ບ່າວໂກນອນຢູ່ເທິງ. ມາ ບັດນີ້ເປີດພາບມາທາງນອກເດີພີ່ນ້ອງເດີ. ພີ້ ເຫັນໜ້າເຫັນຕາກັນເດີພີ່ນ້ອງເດີ. ກ່ອນອື່ນໝົດເນາະ ກະກາບທັກທາຍສະບາຍດີເດີພໍ່ແມ່ພີ່ນ້ອງເນາະ ບໍ່ວ່າຊິຢູ່ພາຍໃນ ຫຼືວ່າຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໂກຊົນນະບົດ ສປປ ລາວ ພີ່ນ້ອງເອີຍເນາະ. ມາມື້ນີ້ພີ່ນ້ອງເອີຍ ມື້ນີ້ກະໄດ້ມີເວລາແດ່ພີ່ນ້ອງເນາະ ມາຢ້ຽມຢາມສວນທຸລຽນພີ່ນ້ອງເນາະ. ເພາະວ່າແຕ່ກ່ອນກະບ່າວໂກກະຢູ່ສວນທຸລຽນນີ້ແຫຼະພີ່ນ້ອງເອີຍເນາະ ເປັນເດັກສວນທຸລຽນ ແຕ່ວ່າບໍ່ແມ່ນຂອງບ່າວໂກເນາະພີ່ນ້ອງເນາະ ເປັນຂອງລຸງຂອງປ້າເນາະພີ່ນ້ອງເນາະ ເປັນສວນທຸລຽນນີ້. ແຕ່ວ່າເຮົາມາເຝົ້າຊື່ໆ ພີ່ນ້ອງເອີຍເນາະ ແບບມາເຝົ້າຂອງສວນເພິ່ນເນາະພີ່ນ້ອງເນາະ. ນີ້ ເພາະວ່າກະບໍ່ໄດ້ມາທາງນີ້ກະຢາກວ່າເຂົາເປັນ 2 ປີ 3 ປີແລ້ວພີ່ນ້ອງເອີຍ. ແຕ່ປີ 2000 ກໍຄືບ່າວໂກຍັງອອກແຕ່ເຮືອນ ອັນ ອອກແຕ່ເຮືອນປ້າເນາະພີ່ນ້ອງເນາະ ແຕ່ປີ 2024 ພີ່ນ້ອງ 25 26 2 ປີແລ້ວນີ້ ບໍ່ໄດ້ມາ ແບບວ່າບໍ່ໄດ້ມານອນຢູ່ນີ້ຫັ້ນນະ ແບບບໍ່ໄດ້ມາເຝົ້າ. ແຕ່ວ່າເຮົາມາໃນຕອນນັ້ນກໍມາກັບອັນນັ້ນ ບ່າວຕຽງນັ້ນແຫຼະພີ່ນ້ອງເອີຍເນາະ. ອ່ະ ບໍ່ເວົ້າຫຼາຍໃຫຍ່ຫ່າງພີ່ນ້ອງ ດຽວອັນບ່າວໂກກໍຊິພາພໍ່ແມ່ພີ່ນ້ອງເພິ່ນມາເລາະຊົມເລາະເບິ່ງເນາະພີ່ນ້ອງເນາະ ເພື່ອວ່າໄດ້ໝານນຳເຂົາພີ່ນ້ອງເອີຍເນາະ. ແຕ່ປີກາຍນີ້ສ່ຳນີ້ເນາະພີ່ນ້ອງ ໄດ້ກິນແລ້ວພີ່ນ້ອງເອີຍ. ປີກາຍນີ້ໄລຍະເດືອນນີ້ກໍໄດ້ກິນແລ້ວ ປີນີ້ນີ້ບໍ່ທັນໄດ້ເຫັນຜົນຈັກໜ່ວຍພີ່ນ້ອງເອີຍ. ເບິ່ງໝາກມີ້ເຕັມເລີຍ ປາດໂທ້ ພີ້ ໝາກມີ້ຫຼົ່ນຕະປຶດຕະປື. ທາງນີ້ມີແຕ່ວ່າຖ້າມັນຫຼົ່ນເດີພີ່ນ້ອງເດີ ໝາກທຸລຽນນີ້ ຖ້າແຕ່ວ່າມັນຫຼົ່ນ. ພີ້ ໝາກທຸລຽນກະເປັນໝາກທຸລຽນ ພື້ນບ້ານຫັ້ນແຫຼະພີ່ນ້ອງ. ມາ ດຽວເຮົາມາເລາະທາງນີ້ກ່ອນເນາະ ເພື່ອວ່າຊິໄດ້ໝານນຳເຂົາຫັ້ນນະພີ່ນ້ອງ. ເຜີໆຈັກໜ້ອຍເຫັນມັນຫຼົ່ນ ໂອ້ຍ ໄດ້ກິນຈ້ອຍເດ້. ຫວ່າງປີ 2023 ເນາະພີ່ນ້ອງເນາະ ບ່າວໂກມາກັບບ່າວແມັກ ເລາະຕະຫຼາດຕາລີ ແລ້ວກໍບ່າວນາຍພີ່ນ້ອງເອີຍ ແລ້ວກໍບ່າວອານົງເນາະພີ່ນ້ອງເນາະ. ມາເລາະມາກໍພໍດີມື້ນັ້ນກໍໄດ້ກິນເລີຍໜ່ວຍນັ້ນພີ່ນ້ອງເອີຍ ໜ່ວຍແລກແຫກໝານເລີຍ. ມາເລາະຖ່າຍຄລິບກໍບັງເອີນໄປເຈີໜ່ວຍທີ່ມັນຫຼົ່ນເນາະພີ່ນ້ອງເນາະ. ໂອ້ ໝາກມີ້ຢູ່ສວນກໍໃຫຍ່ເຕີບເດ້. ດຽວເລາະເບິ່ງກ່ອນພີ່ນ້ອງເອີຍເນາະ ເຜີໆຊິໄດ້ໝານນຳເຂົາແດ່ ເຜີໆຊິໄດ້ໜ່ວຍແລກແຫກໝານ. ຊິມີບໍ່ເນາະ ໜ່ວຍແລກແຫກໝານ ໜ່ວຍຣີວິວໃຫ້ພໍ່ແມ່ພີ່ນ້ອງເພິ່ນໄດ້ເບິ່ງນີ້ນາ. ຫຼົ່ນມາໃຫ້ແດ່ຈັກໜ່ວຍໜຶ່ງນີ້ ພໍໄດ້ຊິມກັບເຂົ້າພີ້. ອຶບ ພີ້ ເປັນໜ່ວຍ ເປັນໜ່ວຍຢູ່ຊັ້ນພຸ້ນ ບັກຫຼາຍໆໜຶ່ງນີ້ ຍາຍ ເຫັນບໍ່? ປາດໂທ້ ສວນກາເຟລຸງຂ້ອຍໃຫຍ່ແລ້ວ. ໄວຂະໜາດ ສວນກາເຟລຸງຂ້ອຍນີ້. ແຕ່ກ່ອນນີ້ ໂອ້ຍ ນັ່ງເຝົ້າພີ້ ຄິດວ່າຊິບໍ່ໃຫຍ່ ຕົ້ນໝາກຂຽບຕົ້ນນີ້ໃຫຍ່ເສີຍ. ຜູ້ ບ່າວໂກປູກແຕ່ຍັງນ້ອຍໆ ພີ່ນ້ອງເອີຍ ເວົ້າມາແລ້ວຄິດຮອດສະໄໝນັ້ນພີ່ນ້ອງເອີຍ ທີ່ປູກນະ. ປາດໂທ້ ສວນອັນກາເຟລຸງຂ້ອຍໃຫຍ່ແລ້ວ. ເຮີ້ຍ ແມ່ນບໍ່ເຮີ້ຍ ໜ່ວຍນ້ອຍໆນີ້ ມີບໍ່ນໍ? ໂອ້ຍ ໄດ້ກິນອີ່ຫຼີບໍ່ແບບນີ້ນີ້? ເຫັນນ້ອຍໆຈັ່ງຊີ້ມີເດ້ພີ່ນ້ອງເດ້. ດຽວບ່າວໂກຊິເລາະຫາກ່ອນເນາະພີ່ນ້ອງເນາະ. ປາດຕິໂທ ສວນກາເຟລຸງຂ້ອຍ ໂອ້ ໃຫຍ່ແລ້ວພຸ້ນນະ. ໂອ້ ຈົນ ອັນນີ້ຈົນໝາກ ປາດຕິໂທ ເຫັນບໍ່? ປາດຕິໂທ ສະອອນເດ້. ປີ 2023 ນັ້ນນະ ນອນແບບວ່ານອນເຝົ້າເບິ່ງສະປີກເກີໂຕຫົດນ້ຳນີ້ ໂອ້ ຫົດຈັດໆໆໆພຸ້ນ. ປາດໂທ້ ພີ້ ນອນເຝົ້າຢູ່ນີ້ແຫຼະ. ໂອ້ ໝາກທຸລຽນໃຫຍ່ ໂອ້ ພໍຕຳແລ້ວ 5 ໂລນີ້. ນີ້ ໝາກທຸລຽນໃຫຍ່ພີ່ນ້ອງເອີຍ ພີ້ເຫັນບໍ່? ໂອ້ ບໍ່ຕ່ຳ 5 ໂລ. ໄປເລາະເບິ່ງກ່ອນ ເຜີໆໄດ້ເຈີໜ່ວຍທີ່ວ່າມັນສຸກ ມັນຫຼົ່ນມາພີ່ນ້ອງ ເຜີໆໄດ້ເຈີ ຣີວິວໃຫ້ພີ່ນ້ອງເພິ່ນໄດ້ເບິ່ງ ຫຼືວ່າ FC ເພິ່ນໄດ້ເບິ່ງເນາະພີ່ນ້ອງເນາະ. ເຮີ້ຍ ສະອອນອັນກາເຟລຸງຂ້ອຍໃຫຍ່ຂຶ້ນມາແລ້ວ. ຄວາມລະຮັກສາເນາະພີ່ນ້ອງເນາະ ກາເຟນີ້ກໍຄືໃນຊ່ວງນັ້ນບ່າວໂກນອນເຝົ້າ ນອນເຝົ້າແລ້ວກະຫົດຄູ່ມື້ເຊົ້າແລງພີ່ນ້ອງເອີຍ. ຕອນເຊົ້າປະມານ 6 ໂມງເຊົ້າລຸກມາຫົດ ຫົດແລ້ວ ຕອນເພນນີ້ຫົດຄາບໜຶ່ງ ແລ້ວກໍຕອນແລງອີກຫົດຄາບໜຶ່ງພີ່ນ້ອງເອີຍ. ຄິດເອົາ ເອົາໂກນອັນອີຈັງ ຜູກອູຢູ່ນີ້ ແລ້ວກໍນອນຟັງເພງເສີຍ ເຜີໆຜູ້ຂຶ້ນຕົ້ນໝາກທຸລຽນ. ປ້າ ຄິດເຫັນບັນຍາກາດໃນຊ່ວງນັ້ນເນາະພີ່ນ້ອງເນາະ. ເອີຍ ມີບໍ່ຈັກແນ່ ນີ້ ມີດກໍບໍ່ໄດ້ເອົາມາຊ້ຳ. ອັນທີ່ເຫັນວ່າເປັນຫຍັງຄືວ່າບ່າວໂກວ່າມີໜ່ວຍໆ ເພາະວ່າບ່າວໂກເຄີຍກິນໜ່ວຍນ້ອຍແບບນີ້ ໜ່ວຍຂຽບ ໝາກຂຽບ ສ່ຳໝາກຂຽບນີ້ແຫຼະໄປ ເຮົາວ່ານີ້ ສ່ຳໝາກຂຽບນີ້ ກິນແບບມັນມີຫັ້ນນະ. ເພາະວ່າເປັນທຸລຽນອັນພື້ນບ້ານແດ່ພີ່ນ້ອງ ແລ້ວກໍທຸລຽນໝອນທອງແດ່ ອັນປົນເປກັນໄປເນາະພີ່ນ້ອງເນາະ. ດຽວຊິເລາະກ່ອນ ກົກໃດໃຫຍ່ໆນະ ໝາກໃດໃຫຍ່ໆ. ຖ້າວ່າເລື່ອງປີກາຍເນາະພີ່ນ້ອງເນາະ ປີກາຍປີຊືນແມ່ນວ່າ ໄລຍະນີ້ໄດ້ກິນແລ້ວພີ່ນ້ອງ ໄລຍະນີ້ໄດ້ກິນໄດ້ຂາຍແລ້ວ ແຕ່ວ່າປີນີ້ບໍ່ຮູ້ວ່າເປັນຈັ່ງໃດ ຄືວ່າໝາກຊ້າພີ່ນ້ອງເອີຍເນາະ ໝາກຊ້າແລ້ວກໍສຸກຊ້າປີນີ້ ເພາະວ່າປີນີ້ກະບໍ່ມີຜູ້ໃດເຝົ້າ ປີກາຍນີ້ຍັງມີ ປີກາຍກໍບໍ່ມີ. ວ້າວ ເຈີແລ້ວພີ່ນ້ອງ ເຈີແລ້ວ ນີ້ໆ ອາຍະ ວ້າວ ໄດ້ກິນບໍ່ເດ້ໜ່ວຍນີ້ນີ້ ຈຸກອຸ້ຍ ມາແລ້ວ ມາແລ້ວພີ່ນ້ອງເອີຍ ນີ້ໜ່ວຍໜຶ່ງນີ້ ຈຸກ ຈຸກອຸ້ຍ ໂອ້ຍ ຕື່ນເຕັ້ນພີ່ນ້ອງເອີຍ ເອົ້າ ໜ່ວຍມັນຫຼົ່ນບໍ່ນີ້ ປາດໂທ້ ໃນພາຍຸ ເຮີ້ຍ ຢູ່ລຸ່ມອີກ ເຮີ້ຍ ເຮີ້ຍ ໂອ້ ໜ່ວຍມັນລິ ມັນຫັກນັ້ນນະ ເຮີ້ຍ ໜ່ວຍ ແມ່ນ ໜ່ວຍທີສອງ ໝານໆ ພີ່ນ້ອງເອີຍ ນີ້ໆ ຈຸກອຸ້ຍ ຈຸກອຸ້ຍ ໂອ້ໂຫ ມາມື້ແລກແຮງໝານເລີຍພີ່ນ້ອງເອີຍ ນີ້ສອງໜ່ວຍ ຈຸກອຸ້ຍ ວ້າວ ໄດ້ກິນທຸລຽນແລ້ວພີ່ນ້ອງເອີຍ ດຽວຊິເອົາມີດມາຜ່າເລີຍຢູ່ນີ້ພີ່ນ້ອງ ຕື່ນເຕັ້ນແຮງ ປູ ວ້າວ ໜ່ວຍແລກແຮງໝານ ດຽວເອົາໜ່ວຍນີ້ໄປກ່ອນ ໜ່ວຍນັ້ນບໍ່ຮູ້ວ່າຊິໄດ້ກິນບໍ່ຫັ້ນນະ ປູໂທ້ ໜ່ວຍແລກແຮງໝານເດີພີ່ນ້ອງເດີ ນີ້ ຈຸກຮູ ມາກະໄດ້ກິນເລີຍພີ່ນ້ອງເອີຍ ໂອ້ຍ ໂທ້ ນີ້ແຫຼະ ແຕ່ວ່າຕອນນີ້ກະບ່າວໂກກະຊິຍ່າງເລາະໆໄປກ່ອນເນາະພີ່ນ້ອງເນາະ ດຽວກະເຈີກົກໃດກົກໜຶ່ງກະຊິຣີວິວໃຫ້ພໍ່ແມ່ພີ່ນ້ອງເພິ່ນເບິ່ງເນາະ. ວ້າວ ນີ້ ອັນນີ້ໂຕນີ້ໜ້າຈະແມ່ນເພິ່ນເສີມມາໃໝ່ເດີພີ່ນ້ອງເດີ ກາເຟເພິ່ນ ໜ້າຈະແມ່ນປີນີ້ຫຼືປີກາຍເນາະ ເພິ່ນປູກ ອັນນັ້ນກະບໍ່ຮູ້ ເພາະວ່າບໍ່ໄດ້ຢູ່ໄດ້ເດ້ ບໍ່ໄດ້ຢູ່ສວນແລ້ວ. ມາກະເປະເລີຍພີ່ນ້ອງເອີຍ ມີແຕ່ຕົ້ນໃຫຍ່ໆ ວ້າວ ອຶບ ເຮີ້ຍ ນັ້ນເຈີອີກແລ້ວ ນີ້ໆ ອັນນີ້ກະໄດ້ກິນຢູ່ພີ່ນ້ອງເອີຍ ນີ້ໆ ອຸບປາ ນີ້ ນີ້ ຖ້າເບິ່ງ ດຽວຊິເລາະໄປກ່ອນເນາະພີ່ນ້ອງເນາະ ມັນກະຈຶ່ງຊິເອົາມີດແລ້ວກະມາຜ່າ ນັ່ງກິນຢູ່ຄາກົກເລີຍພີ່ນ້ອງເອີຍ. ວ້າຍ ໝານໆໆ ພີ່ນ້ອງເອີຍ ມາມື້ແລກກະເຈີເລີຍ. ວ້າວ ອູ້ ຫອມເຮີ້ຍ ຫອມແທ້. ພີ້ ຕົ້ນທຸລຽນ ດຽວຊິເລາະໆໃຫ້ພໍ່ແມ່ພີ່ນ້ອງເພິ່ນໄດ້ເບິ່ງກ່ອນ. ມັນບາງໜ່ວຍກະໃຫຍ່ ບາງໜ່ວຍກະບໍ່ທັນໃຫຍ່ພີ່ນ້ອງເອີຍ. ໂອ້ ຕື່ນເຕັ້ນພີ່ນ້ອງ ຕື່ນເຕັ້ນເລີຍ ໄດ້ທຸລຽນແລ້ວ. ມາມື້ແລກແຮກໝານກະໄດ້ເລີຍ. ວ້າວ ທຸລຽນໝອນທອງພີ່ນ້ອງເອີຍ ມີທຸລຽນໝອນທອງ ແລ້ວກະທຸລຽນພື້ນບ້ານແດ່ພີ່ນ້ອງເນາະ. ສ່ວນຫຼາຍກະຫຼັກໆກະແມ່ນທຸລຽນພື້ນບ້ານເດີພີ່ນ້ອງເດີ. ພີ້ ຕົ້ນທຸລຽນໝອນທອງເນາະພີ່ນ້ອງເນາະ ໜ່ວຍໃຫຍ່ໆ ພີ່ນ້ອງເຫັນບໍ່ນີ້ ບໍ່ຕ່ຳ ໃຫຍ່ສຸດກະປະມານ 8 ໂລພີ່ນ້ອງເນາະ ປະມານ 8 ໂລ ຕາມທີ່ບ່າວໂກເຄີຍໄດ້ມາເນາະພີ່ນ້ອງເນາະ. ອຶບ ວ້າວ ອັນນີ້ທຸລຽນຫົວໂລ້ນເດີພີ່ນ້ອງເດີ ນີ້ໆ ເຫັນບໍ່ ໜ່ວຍມັນຈະໂລ້ນໆແບບນັ້ນເລີຍນີ້ ມັນບໍ່ຄ່ອຍມີໜາມປານໃດຫັ້ນນະ. ເຫັນບໍ່ເນາະ ໃນກ້ອງ ກ້ອງອາດຈະບໍ່ເຫັນປານໃດເນາະພີ່ນ້ອງເນາະ. ພີ້ໆ ອຶບ ມັນ ມັນຈະບໍ່ເຫັນປານໃດພີ່ນ້ອງ ເຫັນບໍ່? ເຫັນຢູ່ ນີ້ ເປັນທຸລຽນອັນຫົວໂລ້ນເດີພີ່ນ້ອງເດີ ນີ້ເຫັນບໍ່? ມັນຈະບໍ່ຄ່ອຍມີໜາມປານໃດເນາະພີ່ນ້ອງເນາະ ບາດມັນໃຫຍ່ຂຶ້ນມາຫັ້ນ ໜາມມັນກໍຊິອອກໄປເບິດ. ນີ້ ທຸລຽນຫົວໂລ້ນ ເພາະວ່າມັນບໍ່ມີໜາມ ກໍເລີຍເອີ້ນວ່າທຸລຽນຫົວໂລ້ນເລີຍຊະ. ວ້າວ ໂຕນີ້ນີ້ໂຄດເຍາະເລີຍ ນີ້ ໂຄດຫຼາຍເລີຍ ທຸລຽນນີ້ພີ່ນ້ອງເອີຍ ເຫັນບໍ່? ໂອ້ໂຫ ເປັນທຸລຽນພື້ນບ້ານ. ໄປ ດຽວເຮົາເລາະໄປກ່ອນເນາະພີ່ນ້ອງເນາະ ເລາະໄປ ທຸລຽນພື້ນບ້ານ ເຫັນບໍ່? ເປັນຈັ່ງຊີ້ເລີຍ. ດີໃຈ ເພາະວ່າລຸງລາວປູກກາເຟໃສ່ທັບສວນທຸລຽນໄປນຳເນາະພີ່ນ້ອງເນາະ. ເພາະວ່າມັນມີ ແຕ່ກີ້ມັນມີທໍ່ຢາງ ເປັນສະປຣິງເກີ ແຕ່ວ່າທາງນີ້ຫັ້ນ ເພິ່ນປູກແບບວ່າມີແຕ່ຕາມຮ່ອງກາເຟ ຄືຈັ່ງຊີ້ ຕາມຮ່ອງທຸລຽນເນາະ ເຫັນບໍ່? ເພິ່ນປູກຈັ່ງຊີ້ໄປພຸ້ນ ທາງເບື້ອງໜ້າຫັ້ນເພິ່ນປູກເປັນແຖວຈັ່ງຊີ້ເລີຍ ປູກເລີຍເປັນແຖວນີ້ ເບື້ອງໜ້າຫັ້ນ. ອັນກົກທຸລຽນລາວໃນສວນນີ້ປະມານຢູ່ 300 ປາຍຕົ້ນເນາະພີ່ນ້ອງເນາະ. ມີໂຕຕາຍແດ່ ເພິ່ນກໍເສີມມາໃສ່ເນາະພີ່ນ້ອງເນາະ. ຫຼັກໆກໍແມ່ນທຸລຽນອັນພື້ນບ້ານເຮົານີ້ແຫຼະພີ່ນ້ອງເອີຍ. ເບື້ອງນີ້ຊິໄດ້ກິນບໍ່ເນາະ? ປີນີ້ນີ້ບໍ່ມີຄົນເຝົ້າເລີຍ ບໍ່ມີໃຜເຝົ້າ. ປີບ່າວໂກຢູ່ຫັ້ນ ຂີ່ລົດວິບາກນັ້ນນະ ເລາະເກັບ ຂີ່ລົດວິບາກ ຂີ່ຕາມຮ່ອງ ແລ້ວກໍຈອດ ເຫັນແລ້ວກໍຈອດ ຈອດແລ້ວກໍຍັດໃສ່ກະຕ່າຂຶ້ນມາ. ທາງລຸ່ມມັນໜ້າຈະບໍ່ໄດ້ປູກຫຍັງແລ້ວຕິປີນີ້. ພີ້ ກ້ວຍ ອັນ ກ້ວຍອີ່ສັງນະ ກ້ວຍນ້ອຍໆນະ ກ້ວຍຕານີນະ. ທາງນີ້ບໍ່ຮູ້ວ່າຊິໄດ້ເຫັນໝາກໃຫ້ພີ່ນ້ອງເພິ່ນບໍ່ເນາະ ເລື່ອງນີ້. ແຕ່ວ່າມື້ນີ້ກໍບໍ່ໄດ້ເອົາໂດຣນມາ ແຕ່ເພິ່ນກໍຢາກໃຫ້ບິນໂດຣນຢູ່ ພີ່ນ້ອງຢາກເບິ່ງສວນເທົ່ານັ້ນ ເບິ່ງມຸມສູງ. ກະ ໂຕນີ້ກະຫຼາຍປີແລ້ວເນາະພີ່ນ້ອງເນາະ ທີ່ເຮົາບໍ່ໄດ້ຕັດຍອດມັນຫັ້ນນະ ເພາະວ່າບ່າວໂກຍັງຈື່ໄດ້ວ່າຊິໄດ້ຂຶ້ນໄປຕັດຍອດມັນ ຍອດທຸລຽນນະ ເພາະວ່າບໍ່ໃຫ້ມັນສູງຂຶ້ນໄປຫັ້ນນະ. ເພາະວ່າໃນຕອນນັ້ນທີ່ບ່າວໂກຕັດຫັ້ນ ອັນຍອດມັນ ຕັດຍອດ ແບບໄດ້ຖ່າຍລົງສະຕໍຣີໄວ້ຢູ່ ໄດ້ຕັດຍອດມັນ. ວ້າວ ແມ່ນບໍ່ນໍນີ້ເນາະ ແມ່ນບໍ່ນໍ? ປຶບ ບໍ່ແມ່ນ ອັນນີ້ບໍ່ແມ່ນ ໂຕນີ້ງ່າຫັກ ໜ້າຈະແມ່ນນີ້ ງ່າຫັກ. ມີຢູ່ສອງຕົ້ນທີ່ວ່າບ່າວໂກບໍ່ໄດ້ຕັດຍອດໃນຕອນນັ້ນ ມີຕົ້ນນີ້ທີ່ຈື່ນີ້ ນີ້ ໃນສວນນີ້ມີແຕ່ສອງຕົ້ນນີ້ແຫຼະ ທີ່ວ່າສູງກວ່າໝູ່ນີ້ ຕົ້ນນີ້ກັບຕົ້ນນີ້. ເປັນຫຍັງຈຶ່ງວ່າຮູ້ວ່າສອງຕົ້ນນີ້ສູງກວ່າໝູ່ໃນສວນ? ເພາະວ່າບ່າວໂກບໍ່ໄດ້ຕັດຍອດມັນ. ນີ້ ຕົ້ນນີ້ນີ້ບໍ່ໄດ້ຕັດຍອດກັບຕົ້ນນີ້. ເປັນຫຍັງຈຶ່ງວ່າບໍ່ໄດ້ຕັດຍອດ? ກໍຄືວ່າມັນມີອັນເຜິ້ງ ມັນມີເຜິ້ງ ແບບວ່າຄືຈັ່ງຂ້າງຈັ່ງຊີ້ເນາະພີ່ນ້ອງເນາະ ນີ້ເຫັນບໍ່? ຄືຕົ້ນນີ້ມີ ເຮົາກໍບໍ່ສາມາດຕັດຕົ້ນນີ້ໄດ້. ຕັດຕົ້ນນີ້ຈັກໜ້ອຍວ່າງ່າມັນໄປຖືກໃສ່ເບື້ອງຕົ້ນໂຕນັ້ນ ພໍດີເຜິ້ງມັນຊິມາຍຸມໃສ່. ສາເຫດທີ່ບໍ່ໄດ້ຕັດນີ້ ຕົ້ນນີ້ ເພາະວ່າຕອນນັ້ນຫັ້ນ ມັນມີເຜິ້ງຢູ່ຕົ້ນນີ້ພີ່ນ້ອງເອີຍເນາະ. ມັນມີເຜິ້ງຢູ່ຕົ້ນນີ້ ໂຕນີ້ຫັ້ນບ່າວໂກບໍ່ກ້າຕັດ ຖ້າວ່າຕັດຍອດມັນຫັ້ນ ບາງທີຍອດມັນຊິລົ້ມມາໃສ່ນີ້ ພໍດີມັນມາຖືກງ່າໂຕນີ້ ແລ້ວພໍດີເຜິ້ງມັນຊິໄປຕອດເຮົານະ ກໍເລີຍບໍ່ໄດ້ຕັດສອງຕົ້ນນີ້ເນາະພີ່ນ້ອງເນາະ. ສາເຫດນັ້ນທີ່ວ່າ ມັນສູງກວ່າໝູ່ ໂຕນີ້ກັບໂຕນີ້ນີ້ ສາເຫດເພາະວ່າບໍ່ໄດ້ຕັດຍອດເດ້ ທີ່ເຫຼືອຫັ້ນຕັດເບິດພີ່ນ້ອງເອີຍ ມີແຕ່ສອງຕົ້ນນີ້ແຫຼະທີ່ບໍ່ໄດ້ຕັດ. ອັນເປັນຫຍັງຄືຈຶ່ງຖາມວ່າເປັນຫຍັງຈຶ່ງຕັດຍອດມັນ ກໍເພາະວ່າບໍ່ຢາກໃຫ້ມັນສູງຂຶ້ນໄປຫັ້ນນະ ຕັດຍອດແລ້ວກໍເອົານ້ຳມັນກະແລັດ ກະແລັດທາໄວ້ ທາໄວ້ ທາໝ່ອງທີ່ຕັດນັ້ນ ເອົາເລື່ອຍນີ້ແຫຼະຕັດ ຕັດແລ້ວມັນຫັກລົງມາ ແລ້ວກໍເອົາກະແລັດທາເນາະພີ່ນ້ອງເນາະ. ແຕ່ວ່າບໍ່ຮູ້ຝັ່ງໄທເຂົາເຮັດແນວໃດເດ້ ແຕ່ວ່າຝັ່ງພື້ນບ້ານເລີຍນະ ປູກພື້ນບ້ານເລີຍ ປຸຍກະບາງເທື່ອກະລາວໃສ່ຈັກປຸຍອີ່ຫຍັງເລີຍ ລືມຄືກັນແຫຼະ. ແຕ່ເພາະວ່າຕອນທີ່ບ່າວໂກຍັງຢູ່ກັບລຸງເນາະ ເອົາງ່າຍກັບລຸງກໍຄືໃສ່ ຫຼັງຈາກທີ່ວ່າ ແບບວ່າຫຼັງຈາກທີ່ວ່າເກັບໝາກແລ້ວເນາະພີ່ນ້ອງເນາະ ເກັບໝາກມັນແລ້ວເບິດແລ້ວ ກໍແມ່ນວ່າຊິມາຊຸຍໃສ່ປຸຍ ປຸຍກໍປຸຍຂີ້ແກບເຮົານີ້ແຫຼະພີ່ນ້ອງ ປຸຍຂີ້ແກບໂຮຍຕາມກົກນີ້ໄປເລີຍ ໂຮຍຕາມຫວ່າງ ບໍ່ແມ່ນໂຮຍຕາມກົກ ໂຮຍຕາມຫວ່າງຈັ່ງຊີ້ເນາະພີ່ນ້ອງເນາະ ນີ້ໂຮຍຕາມຫວ່າງຈັ່ງຊີ້. ແລ້ວກະຫຼັງຈາກນັ້ນກະມີປຸຍຊະນິດໜຶ່ງທີ່ລາວໃສ່ ໃສ່ອ້ອມຕາມກົກນີ້ບໍ່ ຕາມທີ່ຈື່ໄດ້. ປີນີ້ເນາະພີ່ນ້ອງເນາະ ວ່າເລື່ອງປີນີ້ ບໍ່ຮູ້ວ່າທຸລຽນເພິ່ນຊິຫຼາຍບໍ່ຫັ້ນນະ ແຕ່ປີກ່ອນໆທີ່ວ່າບ່າວໂກຍັງຢູ່ນຳລາວເນາະ ກະຍອມຮັບວ່າຫຼາຍທຸລຽນນີ້ ແລ້ວກະໄລຍະນີ້ ຫຼືວ່າເດືອນນີ້ ແມ່ນວ່າໄດ້ເກັບຂາຍ ແລ້ວກະໄດ້ກິນແລ້ວພີ່ນ້ອງເອີຍ ແຕ່ວ່າປີນີ້ເນາະ ປີນີ້ກໍຄືບ່າວໂກບໍ່ໄດ້ຢູ່ນຳລາວຫັ້ນນະ ກໍບໍ່ທັນໄດ້ເກັບຂາຍ ແລ້ວບໍ່ທັນໄດ້ກິນພີ່ນ້ອງເອີຍ. ໜ້າຈະແມ່ນບ່າວໂກເປັນຄົນແລກແຫຼະ ຊິໄດ້ກິນມື້ນີ້ພີ່ນ້ອງເອີຍ ເພາະວ່າທີ່ເຫັນແຕ່ລະເທື່ອເພິ່ນມາກໍບໍ່ໄດ້ກິນຫັ້ນນະ ຖືວ່າໝານ. ຖ້າຖາມເລື່ອງຂີ້ລັກກໍມີຄືກັນພີ່ນ້ອງເນາະ ມີຄືກັນ ອັນທີ່ວ່າເຂົາເຈົ້າມາລັກໝາກທຸລຽນຫຍັງມີຄືກັນ ເຂົາມາລັກກະປະມານກາງຄືນເນາະ ກໍຄືປະມານ 1 ໂມງ 2 ໂມງ ແລ້ວກະປະມານຫົວຄ່ຳແດ່ພີ່ນ້ອງເນາະ. ຄືເຫັນທາງຝັ່ງໄທເນາະພີ່ນ້ອງເນາະ ເຫັນເຂົາເຈົ້າຈອງງາ ຈອງຫຍັງ ແຕ່ວ່າທາງນີ້ບໍ່ໄດ້ຈອງເລີຍ ປ່ອຍໄປຕາມທຳມະຊາດເລີຍ ເຫັນບໍ່ນີ້ ບໍ່ໄດ້ຈອງ ບໍ່ໄດ້ຈູງ ງ່າຍຈັງຈັກຢ່າງ. ນີ້ ຕົ້ນທຸລຽນທີ່ວ່າແຊບ ບ່າວໂກກະຍົກໃຫ້ຕົ້ນນີ້ເລີຍເດ້ພີ່ນ້ອງເດ້. ເປັນຫຍັງຄືວ່າຕົ້ນນີ້ ເພາະວ່າຕົ້ນນີ້ເຂົາເອີ້ນວ່າກິ່ງຍາວ ນີ້ ຕົ້ນນີ້ກິ່ງຍາວ ແລ້ວກໍແຊບພີ່ນ້ອງ. ນີ້ໆ ກິ່ງມັນຊິຍາວ ເຫັນບໍ່ນີ້ ນີ້ ໂຕນີ້ມັນຊິຍາວນີ້ ບ່າວໂກໃຫ້ໂຕນີ້ເລີຍ ທີ່ວ່າແຊບນັ້ນນະ ຍົກໃຫ້ໂຕນີ້. ນີ້ ເຫັນບໍ່ ການບໍ່ເອີ້ນກິ່ງນີ້ແຫຼະ ຍາວ ໂຕນີ້ແຊບ ມາເກັບບາດໃດ ຖ້າວ່າບ່າວໂກເກັບບາດໃດ ໄດ້ເຫັນ ແມ່ນວ່າເອົາໂຕນີ້ເລີຍແຫຼະ ຊິກິນ. ນີ້ມັນຍັງບໍ່ທັນໄດ້ສຸກປານໃດຫັ້ນນະພີ່ນ້ອງເອີຍ ກໍເລີຍໄດ້ຖ່າຍຊ່ຳນີ້. ຖ້າວ່າສຸກແດ່ກໍຊິຣີວິວແດ່ນຳພີ່ນ້ອງເນາະ. ກໍມີຢູ່ບາງໜ່ວຍທີ່ເມື່ອກີ້ນີ້ ເຫັນເມື່ອກີ້ນີ້ມັນຫຼົ່ນຢູ່ ກໍຊິກິນໂຕນັ້ນເອົາ. ແຕ່ວ່າທາງຝັ່ງໄທນີ້ເຫັນເຂົາເຈົ້າເອົາເຊືອກມາມັດງາມັດຫຍັງ ທາງນີ້ບໍ່ໄດ້ມັດເລີຍ ປ່ອຍມັນໄປຕາມທຳມະຊາດເລີຍ. ໄປ ດຽວເຮົາໄປຜ່າໜ່ວຍນັ້ນກິນກ່ອນເນາະ ພີ່ນ້ອງເນາະ. ມາ ພີ່ນ້ອງເອີຍ ກະຊິບໍ່ເວົ້າຫຼາຍໃຫຍ່ຫ່າງເດ້ບາດນີ້. ໃສ່ລະທຸລຽນເຮົາ ນີ້ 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 ທຸລຽນນີ້ ນີ້ ພີ່ນ້ອງເອີຍ ມາມື້ແລກ ເຫັນບໍ່? ມາມື້ແລກໝານເລີຍ ນີ້ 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 ແຕ່ວ່າບໍ່ຮູ້ວ່າ ໂອ້ ແຕ່ບໍ່ຮູ້ວ່າມັນຊິໄດ້ກິນບໍ່ນະ. ໂອ້ ໂທ້ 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 ມາມື້ແລກ ໂອ້ ຊິໄດ້ກິນບໍ່ເນາະ? ໂອ້ຍ ບໍ່ສົ່ງດອກເຮີ້ຍ. ຫວາຍ ບໍ່ໄດ້ກິນດອກ. ໂຕນີ້ຄືກັນນີ້ ບໍ່ໄດ້ກິນພີ່ນ້ອງນີ້ ໂຕນີ້ກິນບໍ່ໄດ້. ແຕ່ບໍ່ຮູ້ເດ້ ໂຕໃຫຍ່ນີ້ຊິໄດ້ກິນບໍ່ນີ້. ໃນກົ້ນໃນຫົວ ບາ ໄດ້ກິນບໍ່ນໍ? ບໍ່ສົ່ງຊິໄດ້ກິນດອກ. ໂອ້ຍ ຍັງ ຍັງ ຍັງບໍ່ໄດ້ກິນດອກ. ມັນຍັງອ່ອນຢູ່ນີ້. ຍຸງກໍໄດ້ຫຼາຍແທ້ວະ. ຍັງອ່ອນ. ໜຶກວ່າຊິໄດ້ກິນຄັກໆ. ມັນຍັງບໍ່ທັນສຸກເດີພີ່ນ້ອງເດີ ເພິ່ນ ເອົາ ຍັງອ່ອນຢູ່. ວ່າຊິໄດ້ກິນສຸກໆ. ຍັງ ຍັງ. ບໍ່ທັນໄດ້ສຸກ ບໍ່ທັນໄດ້ສຸກ. ອຸ້ຍ ກະຖືກມື. ຟັນຖິ້ມໄປຊັ້ນແຫຼະ. ມັນຍັງບໍ່ທັນໄດ້ສຸກຫັ້ນນະ ມັນຍັງອ່ອນໆ. ທຳອິດຄິດວ່າມັນສຸກແລ້ວ ຍັງ ຍັງ. ຖ້າມັນສຸກຊິປອກງ່າຍ ນີ້ກໍປອກອັນນີ້ຊື່ໆດອກ ພາຫຼິ້ນ. ພາຫຼິ້ນໄປຊັ້ນນະ ຍັງອ່ອນໆຢູ່. ເອີຍ ຄິດວ່າຊິໄດ້ກິນສຸກໆແຊບໆ ບໍ່ໄດ້ກິນຊ້ຳ. ອຶບ. ຍັງອ່ອນໆຢູ່ນີ້. ບໍ່ໄດ້ກິນເດີພີ່ນ້ອງ ນີ້ມັນຍັງບໍ່ທັນໄດ້ສຸກ ເຫັນບໍ່ນີ້? ຍັງໄມ່ສຸກເລີຍ ມັນຍັງໄມ່ສຸກເລີຍຈ້າ. ຖິ້ມຢູ່ກົກຊະ ຈັກໜ່ອຍເຂົາຊິວ່າເຮົາລັກເດ້. ຖິ້ມໃສ່ກົກ. ຍັງບໍ່ສຸກເດີ ນີ້ໆ ຍັງອ່ອນໆຢູ່ ເຫັນບໍ່? ແບບມັນຍັງຂາວໆຢູ່ນະ. ບ່າວໂກຄິດວ່າທຳອິດກະສຸກ. ບໍ່ໄດ້ກິນ ເພາະມັນຍັງໄມ່ສຸກ ຍັງເຫີມຢູ່. ດຽວໄປເບິ່ງໝາກມີດກ່ອນ. ໄປຊິໄດ້ກິນຄັກໆ. ປະມານເດືອນ 6 ວັນທີ 10 ປາຍນີ້ ໜ້າຈະໄດ້ກິນແຫຼະ ເພາະບາງໜ່ວຍມັນກະມີແຫຼະເດ້ ມີເປົ້າໝາຍຢູ່ເດ້ ມານີ້ມີເປົ້າໝາຍເດ້ເດີ. ເພາະເຫັນມັນໜ່ວຍມັນໃຫຍ່ຢູ່ ໝາຍໄວ້ນະ ໝາຍຕາໄວ້ ນີ້ພວກກົກນີ້. ອູ້ ໝາກມີ້ ໝາກມີ້ຍາຍປລິກ ພໍເບິ່ງໃໝ່ໆ ໜັງ ອູ້ ສຸກແລ້ວນີ້ ນີ້ໆ ດຽວເອົາໂຕນີ້ເມືອກ່ອນ ສຸກແລ້ວ. ມາເບິ່ງທາງເຮືອນນີ້ ໝາກອີ່ຫຍັງຄື ໝາກທໍແລນ ຈັກແມ່ນບໍ່ ໜ້າຈະ ເຮີ້ຍ ນີ້ ນີ້ ຈັກແມ່ນໝາກທໍແລນ ໝາກອີ່ຫຍັງນີ້ແຫຼະ ເຮົາກໍໄມ່ຮູ້. ເປັນກົກຢູ່ນີ້ ມັນມີສອງຕົ້ນດອກ ສົນສວນແມ່ ເຮືອນກໍຫຼັງໃຫຍ່ເຕີບເດ້ພີ່ນ້ອງເດ້ ເຮືອນເປັນເຮືອນໄມ້ ເບື້ອງລຸ່ມເປັນກໍ່ ເພາະວ່າເຮືອນນີ້ກະເຮັດມາພຸ້ນແຫຼະ ຕັ້ງແຕ່ປີ 2001 ບໍ່ ໂອ້ຍ ແດງນີ້ ແທ້ງນ້ຳ ແທ້ງນ້ຳຫົດກາເຟ ນີ້ກໍແທ້ງນ້ຳ ແທ້ງນ້ຳຫົດກາເຟຂອງເພິ່ນເບື້ອງໜ້າຫັ້ນເດ້. ແຕ່ກີ້ກໍ ຄາວແຕ່ກີ້ ໂອ້ຍ ດຶງທໍ່ຫົດທຸລຽນນີ້ ບາງໜ່ວຍກະຍັງດອກ ບາງໜ່ວຍກະຍັງອັນນີ້ຢູ່ ພີ່ນ້ອງເຫັນບໍ່ນີ້ ເຫັນບໍ່? ບາງໜ່ວຍກະຍັງດອກຈັ່ງຊີ້ເລີຍນີ້ ບາງໜ່ວຍກະໝາກ ບາງໜ່ວຍກະອັນນີ້ ແຕ່ມ່ວງນີ້ ປີນີ້ບໍ່ໄດ້ກິນ. ເອົ້າ ທ້າຍນີ້ກະທາງບ່າວໂກກະຊິໄດ້ຈົບຄລິບເດີພໍ່ແມ່ພີ່ນ້ອງເນາະ ກະຂອບບຸນຂອບຄຸນທາງຜູ້ໃຫຍ່ໃຈບຸນ ຫຼືວ່າ FC ທຸກທ່ານເນາະ ທີ່ເບິ່ງຄລິບບ່າວໂກແຕ່ຕົ້ນຈົນຈົບເນາະ. ຈັ່ງໃດກະອວຍພອນໃຫ້ຜູ້ໃຫຍ່ທຸກທ່ານ ຈົ່ງມີແຕ່ຄວາມສຸກຄວາມຈະເລີນເດີພີ່ນ້ອງເດີ. ໄປໃສມາໃສ ໄປຮອດຈອດໃຫ້ເຖິງ ມີແຕ່ຄົນຮັກຄົນຫອມ ຄົນຮັກຄົນແພງ. ທ້າຍນີ້ກະບ່າວໂກຊິຂໍໂຕລາໄປກ່ອນເນາະພີ່ນ້ອງ ແລ້ວວ່າຄລິບໜ້າ ຫຼືວ່າ EP ໜ້າ ກະຊິມາຖ່າຍໃຫ້ພໍ່ແມ່ພີ່ນ້ອງເພິ່ນໄດ້ເບິ່ງເນາະພີ່ນ້ອງເນາະ. ມື້ນີ້ກະ ບໍ່ໄດ້ກິນ ພີ່ນ້ອງ ກໍສ່ຳວ່າບໍ່ໄດ້ກິນແລ້ວ ເພາະວ່າມັນບໍ່ສຸກຫັ້ນນະ. ດຽວເຈີກັນອີພີໜ້າ ຫຼືວ່າຄລິບໜ້າເນາະ ພີ່ນ້ອງເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ ແລ້ວເຈີກັນອີພີໜ້າເດີພີ່ນ້ອງເດີ ບາຍບາຍ.